ຕອນນີ້ຂ້ອຍຢູ່ສະຖານທີ່ທ່ອງທ່ຽວຂົວສີຟ້າ ຖ້ຳນາງຟ້າ ຖ້ຳນອນ. ໂຕນີ້ຈະເປັນບໍລິເວນທີ່ເຮົາຂ້າມຂົວມາກະຊິເຈີປະມານນີ້. ຕອນນີ້ຂ້ອຍກຳລັງຊິຂຶ້ນໄປຈຸດຊົມວິວຢູ່ເທິງຖ້ຳນອນ ເຊິ່ງເປັນບ່ອນຈຸດຊົມວິວໃໝ່ທີ່ຫາກະເຮັດຂຶ້ນມາ ແລະ ພາບບັນຍາກາດຂອງມັນກະຊິສວຍງາມບໍ່ແພ້ບ່ອນອື່ນໆຢູ່ໃນວັງວຽງຄືກັນ. ດຽວເຮົາຂຶ້ນໄປນຳກັນເລີຍ. ທາງເຂົ້າຈະຢູ່ຂ້າງໆກັບຖ້ຳນອນແບບນີ້ເລີຍ. ໄປທາງໃດ? ທາງນີ້ບໍ? ຂ້າມຂົວໂຕນີ້ມາແລ້ວຍ່າງຊື່ມາເລີຍເດີ. ໂຕນີ້ບ່ອນເກັບປີ້ບໍ? ເຮັດບ່ອນເກັບປີ້. ໂຕນີ້ຈະເປັນທາງຂຶ້ນ ທາງຂຶ້ນໄປຈຸດຊົມວິວ. ໂຕນີ້ແມ່ນອະນາຄົດຈະກາຍເປັນຈຸດເກັບປີ້ ກຳລັງພັດທະນາຕໍ່ເຕີມໄປເລື້ອຍໆ ເພື່ອອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວ. ສຳລັບທາງຂຶ້ນແມ່ນເພິ່ນຈະເຮັດເປັນຂັ້ນໄດໃຫ້ເດີ ຈະບໍ່ໄດ້ປີນຫີນຂຶ້ນ ຈະເປັນຂັ້ນໄດແບບນີ້. ຈຸດໃດທີ່ມັນສູງຫຼາຍ ເພິ່ນຊິເຮັດຂັ້ນໄດແບບນີ້ເດີ ຂຶ້ນໃຫ້. ມາຮອດນີ້ເຂົ້າຖ້ຳບໍ່ອ້າຍ? ຍັງ. ຍ່າງຕໍ່ຫວາ? ຍ່າງທາງນີ້ຫວາ? ໂຕນີ້ມັນຕັນຫວາ? ບໍ່ແມ່ນຖ້ຳຫວາໂຕນີ້? ມັນຕັນເດ້ນີ້. ໂອ້ ຕົ້ນໄມ້ບໍລະມີ. 500 ແມັດໄດ້ເນາະອ້າຍ 500 ແມັດໄດ້ເນາະ ຂຶ້ນໄປ ຄວາມສູງຫວາ? ບໍ່ແມ່ນໄລຍະທາງເນາະ ໄລຍະທາງໄດ້ເທົ່າໃດ? ໄລຍະທາງກິໂລປາຍໜ້ອຍໜຶ່ງ. ໄລຍະທາງທີ່ເຮົາຍ່າງຂຶ້ນໄປຈຸດຊົມວິວນີ້ແມ່ນປະມານກິໂລປາຍ ໃຊ້ເວລາຍ່າງປະມານ 30 ນາທີ. ສຳລັບທາງຂຶ້ນມານີ້ຄ່ອນຂ້າງສະດວກສະບາຍ. ບ່ອນໃດທີ່ມັນຄ່ອນຂ້າງມີຄວາມສ່ຽງ ເພິ່ນກໍຊິເຮັດລາວຈັບແບບນີ້ໄວ້ໃຫ້ເດີ ແລ້ວກໍຊິເຮັດຂັ້ນໄດແບບນີ້ ຂຶ້ນໄປໃຫ້ຕະຫຼອດທາງຈົນໄປຮອດຈຸດຊົມວິວເລີຍ. ເຈົ້າຂຶ້ນຕະຫຼອດບໍ່ອ້າຍ? ແມ່ນ. ທຸກມື້ເລີຍຫວາ? ເດືອນເທື່ອໜຶ່ງ ອາທິດ ເກືອບທຸກອາທິດ. ຄັນມີຄົນຂຶ້ນມານີ້ແມ່ນອ້າຍພາຂຶ້ນມາຫວາ? ຍັງ ຫຼືວ່າໃຫ້ເຂົາເຈົ້າຂຶ້ນມາເອງ? ເຂົາຜ່ານມາເຂົາຍັງຂຶ້ນມາເອງ ບໍ່ທັນເປີດ. ມີແຕ່ຕອນເຊົ້າ ຫຼາຍຄົນໃກ້ຄຽງແຫຼະ ຂຶ້ນມາຊົມວິວ. ຂຶ້ນມາໄລຍະໜຶ່ງ ມາຮອດນີ້ເຮົາກໍຈະແນມເຫັນວິວພໍປະມານ, ແນມໄປໄກໆ ເຮົາຈະເຫັນວິວຕົວເມືອງຂອງເມືອງວັງວຽງ ແລ້ວກະຢູ່ທາງລຸ່ມນີ້ ໂຕນີ້ຈະເປັນແມ່ນ້ຳຊອງ. ແນມລົງໄປເຮົາກໍຊິເຫັນບ່ອນຈອດລົດ, ບັນຍາກາດຂອງສະຖານທີ່ຂົວສີຟ້ານີ້. ບ່ອນນີ້ຖ້າໃຜມາເດີ ຂ້ອຍແນະນຳໃຫ້ເປັນຈຸດພັກແລກ ໄດ້ຊົມວິວພ້ອມ ແລ້ວກໍໄດ້ພັກຜ່ອນໄປໃນໂຕເລີຍ. ທາງຫຼັງຫັ້ນມີທາງໄປອີກຫວາອ້າຍ? ທາງອອກ ທາງໃດ? ໂອ້ ໂອ້ ງາມໆ ອາກາດ. ເອົ້າ ໂຕນັ້ນແມ່ນຫຍັງໂຕນັ້ນ? ນີ້ໆ ຈຸດຊົມວິວຢູ່ຫັ້ນ. ສະລິງ ສະລິງບໍ່ໂຕນັ້ນ? ໂອ້ ຂີ່ສະລິງຊົມພູ. ຈຸດເລີ່ມບໍ່ຢູ່ຫັ້ນ? ບໍ່ ເລີ່ມແຕ່ພີ້ນະ ພີ້ແຕ່ຕົ້ນຕໍ ນີ້ແຕ່ພຸ້ນ. ອໍ ຍ່າງຂຶ້ນມາຂີ່ອ້ອມ ຕອນແລງກັບມາຊະ. ມີພຸ້ນ ຕົ້ນໄມ້ປາລະມີ ຈັ່ງໃດເປັນພັກໄຮໄລໂຕທີສອງ ພັກທີສອງ. ໂຕນີ້ໃສ່ຢາກຫຍັງໂຕນີ້? ຍາມຝົນຍາມເດີ ຖ້າຜູ້ຊ່ວຍກໍຂຶ້ນໄດ້ຕະຫຼອດ ເພາະຕົ້ນໄມ້ໃຫຍ່ ອາກາດສົດ ຈະໄດ້ຖ່າຍຕົ້ນໄມ້ໃຫຍ່ໆ ຢູ່ເທິງ. ໃນໄລຍະທາງທີ່ເຮົາຍ່າງຂຶ້ນມານີ້ ຊິມີຕົ້ນໄມ້ມາຕະຫຼອດສອງຂ້າງທາງເລີຍ ແລ້ວກະພ້ອມກັບມີຜາແບບນີ້ ເຊິ່ງມັນກະບັງແດດໃຫ້ເຮົາໄປໃນໂຕ ແລະ ອາກາດຢູ່ນີ້ມັນກະບໍ່ໄດ້ຮ້ອນປານໃດ. ເຮົາສາມາດຍ່າງໄດ້ຂຶ້ນມາ ເຊົ້າສວຍແລງ ເຮົາສາມາດຍ່າງຂຶ້ນໄດ້ທຸກເວລາເລີຍ. ຮອດເຄິ່ງທາງແລ້ວບໍ່ອ້າຍ? ຍັງບໍ່? ໂຕນີ້ຫວາ? ແມ່ນ ໂຕຄັນໄດນີ້ເພິ່ນ ໂອ້ ອາຍຸຫຼາຍທີ່ສຸດຢູ່ໃນນີ້ບໍ່ໂຕນີ້? ຕົ້ນໄມ້ທີ່ຢູ່ທາງຫຼັງຂ້ອຍ ຕົ້ນນີ້ຈະເປັນຕົ້ນທີ່ມີອາຍຸຫຼາຍທີ່ສຸດຢູ່ໃນນີ້ 100 ປາຍກວ່າປີ. ຖ້າວ່າເຈົ້າມາຮອດຈຸດນີ້ແລ້ວ ເຫັນຕົ້ນໄມ້ໃຫຍ່ແບບນີ້ແລ້ວ ສະແດງວ່າເຈົ້າມາຮອດເຄິ່ງທາງແລ້ວ. ໂອ້ ວ່າຢູ່ສຽງໃຜລົມກັນວະ. ໂອເຄ ພໍເຮົາໄປຕັດອອກ. ບ່ອນນີ້ຫັ້ນທາງຂຶ້ນຈະຄ່ອນຂ້າງສູງ ແຕ່ວ່າເພິ່ນເຮັດຂັ້ນໄດແບບນີ້ຂຶ້ນໃຫ້ ສະດວກອີ່ຫຼີ ສະດວກສະບາຍ. ຈຸດນີ້ກໍຖືວ່າສູງຢູ່ ແຕ່ວ່າມັນສະບາຍກໍຍ້ອນວ່າມີຂັ້ນໄດ ເພິ່ນເຮັດໃຫ້ຂັ້ນໄດໃຫ້ຕະຫຼອດທາງເລີຍ ບໍ່ໄດ້ປີນເອງ ໄຕ່ຂັ້ນໄດຂຶ້ນ ແລ້ວກໍມີລາວຈັບຄືທາງຂ້າງຂ້ອຍນີ້ ຈັບຊາວຂຶ້ນກໍໄດ້. ບໍ່ມີທາກເນາະ. ນີ້ບໍ່? ໂອ້ ຄັກ. ໂອ້ ຕົ້ນນີ້ຫວາ? ຮະບໍ່? ນີ້ຫວາ? ຕົ້ນຫຍັງເກາະ? ຕົ້ນຫຍັງເກາະອ້າຍ? ຕົ້ນຫຍັງເກາະ? ແຂກບາລະມີ. ຖ້າເຈົ້າຍ່າງຂຶ້ນມາເຫັນຕົ້ນໄມ້ໂຕນີ້, ຕົ້ນໄມ້ໂຕນີ້ຊື່ວ່າຕົ້ນແຂກບາລະມີ. ມາຮອດຈຸດນີ້ແມ່ນຖືວ່າເປັນຈຸດພັກຈຸດທີສອງ ໃກ້ຊິຮອດລະ. ມາຮອດນີ້ມັນຊິມີຫີນໃຫຍ່ແບບນີ້. ຢູ່ນີ້ຊົມວິວຈະບໍ່ຄ່ອຍໄດ້ປານໃດ ເພາະມັນມີຕົ້ນໄມ້ຕັນ, ແຕ່ວ່າມັນຊິມີຕົ້ນໄມ້ໃຫຍ່ຢູ່ນີ້ ອາກາດກະຊິເຢັນ. ທາງຫຼັງຂ້ອຍ ໂຕນັ້ນຈະເປັນທາງເຮົາຍ່າງຂຶ້ນໄປຕໍ່. ໃຜຢາກຂຶ້ນມານັ່ງພັກຜ່ອນແບບຂ້ອຍນີ້ກໍໄດ້ຄືກັນ ຫຼືວ່າຊິນັ່ງຕາມແຄມທາງກໍໄດ້, ແຕ່ວ່າຢູ່ນີ້ຫັ້ນຈະເຢັນກວ່າໃດ ເພາະວ່າຄ່ອນຂ້າງມີລົມລວງມາຢູ່. ຫຼັງຈາກທີ່ເຈົ້າຍ່າງຂຶ້ນມາຮອດນີ້ ມາເຫັນຫີນໂຕນີ້ ແມ່ນສະແດງວ່າທາງມັນຈະສະບາຍກວ່າຊ່ວງແລກທີ່ເຮົາຍ່າງມາແລ້ວ. ຊ່ວງແລກມັນຢາກຊັນໜ້ອຍໜຶ່ງ ແຕ່ວ່າຕໍ່ໄປນີ້ແມ່ນຈະບໍ່ຊັນປານໃດ. ຍ່າງໄດ້ບໍ່? ບໍ່ ນັບປານນີ້ ນັບປານ ເອີ ລາວໃສ່ຖົງບໍ່? ເອີ ຖົງໄມ້ນີ້. ເບິ່ງຢູ່ລຸ່ມຄືວ່າຕ່ຳໆໜຶ່ງນະເນາະ. ເຮົາວ່າຊິມາຂຶ້ນຕັ້ງແຕ່ 6 ໂມງພຸ້ນນະ. ບໍ່ໃສ່ເສື້ອກັນຝົນແລ້ວຂຶ້ນນະ. ຢາກມາເບິ່ງໝອກ. ເອົາຄລິບນີ້ກ່ອນ ມື້ໜ້າຄ່ອຍມາອີກ. ມັນບໍ່ມີ ເຂົາເຈົ້າບໍ່ໄດ້ເຮັດຂັ້ນໄດເດ້ ມັນເປັນທາງດິນເດ້. ຕົ້ນໄມ້ຫວາ? ຍ່າງຂຶ້ນມານີ້ສະອອນອີ່ຫຼີ ມີແຕ່ຕົ້ນໄມ້ໃຫຍ່ແບບນີ້ ແລ້ວກໍຢູ່ທາງເທິງ ຢູ່ທາງເທິງກໍມີແຕ່ຕົ້ນໄມ້ໃຫຍ່. ຖາມວ່າຍ່າງຂຶ້ນມານີ້ຮ້ອນບໍ່? ຮ້ອນ ແຕ່ວ່າອາກາດມັນຫັ້ນບໍ່ຮ້ອນ ອາກາດມັນຈະຊຸ່ມເຢັນ ເປັນທຳມະຊາດທີ່ອຸດົມສົມບູນຂະໜາດ. ມັນຮ້ອນກໍຍ້ອນວ່າອຸນຫະພູມໃນຮ່າງກາຍຂອງເຮົາມັນສູງຂຶ້ນ ເກີດຈາກການໃຊ້ກຳລັງ. ກໍພໍດີສ່ຳຍ່າງອອກກຳລັງກາຍ ແລ້ວກະໄດ້ໂບນັດຄືຊົມວິວພ້ອມ. ໂອ້ ຫີນບ່ອນນີ້ງາມເນາະ. ມາຮອດຈຸດນີ້ ເຈົ້າແນມເບິ່ງທາງຫຼັງຂ້ອຍ ເຫັນບໍ່? ຫີນລຽງລາຍກັນງາມຂະໜາດ. ຖືວ່າເປັນບ່ອນພັກຈຸດທີສາມເດີ້. ສະດວກສະບາຍ ເຂົາຢ້ານແບບຂຶ້ນຍາກ ຂຶ້ນໄດ້. ວ້າວ ມາຮອດນີ້ງາມຂະໜາດ. ຫຼຽວເບິ່ງນີ້ກະພໍເຫັນວິວຢູ່. ສະອອນນຳຫີນນີ້ ຫີນງາມດີ. ເອົາຄວາມຈິງເດ້ ມາຮອດນີ້ຂ້ອຍກະວ່າງາມລະ. ແນມໄປຝັ່ງນີ້ ເຫັນຍອດໄມ້ ມັນກະເປັນພາບທີ່ສວຍງາມຄືກັນ. ນີ້ແຫຼະ ພາບລະຫວ່າງທາງກະສວຍງາມບໍ່ແພ້ປາຍທາງຄືກັນ. ຫຼັງຈາກທີ່ຍ່າງຂຶ້ນພູມາດົນ ບາດນີ້ຮອດບ່ອນລົງລະ. ຂຶ້ນມາເທິງໜ້ອຍໜຶ່ງຫັ້ນ ມັນຊິມີຫີນແບບນີ້ຫຼາຍຂະໜາດ. ງາມເດ້ ມັນຕັ້ງລຽງລາຍກັນ ຄ້າຍໆຄືແບບຫີນໜາມໜໍ່ນະ. ງາມດີ. ບ່ອນນີ້ໃນອະນາຄົດອາດຈະເຮັດເປັນຈຸດໄຮໄລຂອງຜາແຫ່ງນີ້ເລີຍ. ເຂົາເຈົ້າກໍກຳລັງພ້ອມກະກຽມຫຼາຍຢ່າງ ພ້ອມກັບຈະປຸກເປັນເຮືອນໃຫ້ ເປັນຈຸດຊົມວິວ. ມາຮອດນີ້ເຮົາກໍສາມາດແນມວິວໄດ້ແບບພາໂນຣາມາຄືກັນ. ແນມໄປຝັ່ງນີ້ເຮົາຈະເຫັນຊາຍພູຍາວຢຽດໄປເລີຍ. ແນມໄປຝັ່ງນີ້ເຮົາຊິເຫັນພູໜ່ວຍໜຶ່ງຕັ້ງສະຫງ່າຢູ່. ແນມໄປທາງຫຼັງເຮົາຊິເຫັນພາບມຸມກວ້າງຂອງເມືອງວັງວຽງໄດ້ດີເລີຍບ່ອນນີ້. ແນມໄປກໍຊິເຫັນເຮືອນຊານບ້ານຊ່ອງຍາວຢຽດໄປພຸ້ນແຫຼະ. ຂຶ້ນນີ້ບໍ່? ບໍ່ໄດ້ອ້າຍ ບໍ່. ຍັງບໍ່ທັນຕັດຢູ່ນີ້ນະ ເຂົາເຈົ້າຍັງບໍ່ທັນຕັດຢູ່ຫັ້ນ. ຍັງບໍ່ທັນຕັດ ຍັງບໍ່ທັນແລ້ວ. ໄປທາງໃດ? ຍ່າງໄປຫັ້ນຫວາ? ໄປນີ້ກໍໄດ້. ບໍ່ກ້າໄປຕິບໍ? ຢືນ ຢືນ. ກັບຕົວນີ້ນະ ຕົວໜ້າເຈົ້ານີ້ ກັບເບື້ອງຂວານັ້ນນະ ບໍ່ໄປກໍໄດ້ ກັບເບື້ອງຂວານັ້ນນະ ຕົວຍອງ. ໂອ້ ບ່ອນນີ້ຄືຈຸດຊົມວິວທີ່ງາມທີ່ສຸດເລີຍ 500 ແມັດ ນັບຕັ້ງແຕ່ພື້ນຂຶ້ນມານີ້ ແນມລົງໄປນີ້ ຂ້ອຍບອກເລີຍ ຫາຍເມື່ອຍ. ໂອ້ຍ ຂາສັ່ນຢູ່ເດ້. ຕົວນີ້ບໍ່ ຊິເຮັດອັນບ່ອນນອນ? ຕົວນີ້ໃນອະນາຄົດອາດຈະເຮັດເປັນບ່ອນໃຫ້ພັກ ອາດຈະເປັນບ່ອນກາງເຕັນ ຫຼື ເປັນທີ່ພັກ. ບ່ອນນີ້ຊິເປັນບ່ອນພັກທີ່ ຂ້ອຍເວົ້າໄດ້ເລີຍ ອາດຈະເປັນບ່ອນພັກທີ່ງາມທີ່ສຸດໃນເມືອງວັງວຽງເລີຍ. ເບິ່ງວິວແບບພາໂນຣາມາເລີຍຢູ່ນີ້. ບ່ອນນີ້ແມ່ນຂ້ອຍເລືອກພັກເປັນຈຸດທີສີ່. ໝອກມັນຂຶ້ນສູງແລ້ວເນາະ ເຮົາບໍ່ຄ່ອຍເຫັນປານໃດ. ຕົວນີ້ຊິເອົາລົດມາໃສ່ບໍ່? ຢູ່ບໍລິເວນນີ້ຫັ້ນ ບໍ່ວ່າເຈົ້າຊິຢູ່ແຈນັ້ນ ຢູ່ແຈເທິງພຸ້ນ ແລ້ວກະຢູ່ບ່ອນທີ່ຂ້ອຍຢູ່ນີ້ ລ້ວນແລ້ວແຕ່ເປັນພາບທີ່ສວຍງາມທັງໝົດເລີຍ. ຂ້ອຍຫັ້ນມັກມາຢືນຢູ່ແບບນີ້ເດ້ ມັນຊິໄດ້ວິວຄືຢູ່ເທິງຜາແທ້ໆ. ພວກເຈົ້າເບິ່ງພາບທາງລຸ່ມ. ໄປຢູ່ລຸ່ມຕົ້ນໄມ້ເສີມບາລະມີ ຫຼາຍພັນປີແລ້ວ. ຕົ້ນໄມ້ຄືຕົ້ນພ້າວຫັ້ນບໍ່? ເອີ. ມີຕົ້ນດຽວຫວາ? ຂຶ້ນມານີ້ຂ້ອຍໄດ້ເຫັນຕົ້ນໄມ້ແປກໆຫຼາຍເດ້. ນີ້ ຕົ້ນນີ້ບໍ່ແນ່ໃຈວ່າເປັນຕົ້ນຫຍັງ ແຕ່ວ່າໜ້າຈະເປັນຕະກູນຂອງພວກກະບອງເພັດ ຕະບອງເພັດ ຂຶ້ນຢູ່ເທິງຜາແບບນີ້ເລີຍ. ເຫັນບໍ່? ຫຼຽວລົງໄປທາງລຸ່ມ ຊິເຫັນຫີນລຽງລາຍກັນ ງາມຂະໜາດ. ໂອ້ ໂອ້ ທາງລຸ່ມແມ່ນຈຸດຊົມວິວແລ້ວ. ລົງໄປນີ້ກໍຊິແມ່ນຈຸດຊົມວິວແລ້ວ ແຕ່ວ່າຂ້ອຍພາພວກເຈົ້າມາເບິ່ງທາງນີ້. ໂອ້ ທາງນີ້ກໍລົງໄດ້ຄືກັນ ລົງໄດ້ສອງທາງເດີ້. ນີ້ ທາງນັ້ນກໍລົງໄດ້ໄປຫາບ່ອນຊົມວິວ ແລ້ວກໍທາງນີ້ກໍລົງໄດ້ ຢູ່ຂ້າງໆກັນນີ້ແຫຼະ. ຕົ້ນເສີມບາລະມີຫວາ? ມາຮອດຈຸດນີ້ ໃກ້ໆກັບຈຸດຊົມວິວນີ້ແຫຼະ. ຕົ້ນນີ້ແມ່ນອາຍຸເປັນພັນໆປີແລ້ວໃດ໋. ຊື່ແມ່ນຕົ້ນເສີມບາລະມີ. ເປັນຕົ້ນດຽວບໍ່ຢູ່ນີ້? ເປັນຕົ້ນດຽວທີ່ຂຶ້ນຢູ່ກາງຜາແຫ່ງນີ້. ຕົ້ນໄມ້ແປກໆຫຼາຍຢູ່ນີ້ນະ. ນີ້ ໃຜຢາກເບິ່ງຕົ້ນໄມ້ແບບແປກໆ ຊະນິດຕ່າງໆ ທີ່ເຈົ້າບໍ່ເຄີຍເຫັນມາກ່ອນ ບໍ່ເຄີຍສຳຜັດມາກ່ອນ, ຜາແຫ່ງນີ້ອາດຈະເປັນຄຳຕອບຂອງເຈົ້າ. ດຽວບັດນີ້ຂ້ອຍຊິລົງໄປຈຸດຊົມວິວ ໄປເບິ່ງພາບນຳກັນ. ໃນທີ່ສຸດກໍມາຮອດບ່ອນຈຸດຊົມວິວລະ. ບ່ອນນີ້ຄືຈຸດຊົມວິວທີ່ພວກເຮົາຍ່າງກັນຂຶ້ນມາປະມານ 30 ນາທີ ມາຮອດຈຸດຊົມວິວແລ້ວ. ພວກເຈົ້າເບິ່ງ ມາຮອດນີ້ຫັ້ນແມ່ນເຈົ້າຊິໄດ້ເຫັນທັງຕົ້ນໄມ້ນານາພັນ ນ້ອຍໃຫຍ່, ຕົ້ນໄມ້ແປກໆ, ຕົ້ນໄມ້ທີ່ເຈົ້າບໍ່ເຄີຍເຫັນ ເຈົ້າອາດຈະໄດ້ເຫັນຢູ່ນີ້ ພ້ອມກັບວິວມຸມໃໝ່ໆຂອງເມືອງວັງວຽງ ທີ່ເຈົ້າອາດຈະບໍ່ເຄີຍເຫັນຢູ່ບ່ອນອື່ນມາກ່ອນ. ບ່ອນນີ້ຈະເປັນບ່ອນນັ້ນທີ່ໃຫ້ເຈົ້າໄດ້ມາເບິ່ງວິວແບບນີ້. ບ່ອນທີ່ຂ້ອຍຈະພາເຈົ້າຍ່າງລົງໄປລຸ່ມ ບ່ອນນີ້ຈະເປັນບ່ອນສຽວທີ່ສຸດ. ມັນຈະຍື່ນອອກໄປກາຍໜ້າຜາອອກໄປ. ມາຮອດແລ້ວ ຈຸດຊົມວິວເທິງຖ້ຳນອນ. ເວລາເຮົາມາຢືນຢູ່ນີ້ ກໍເຮັດເອົາຂາສັ່ນຄືກັນໄດ໋. ແນມລົງໄປ ຄວາມສູງ 500 ແມັດ. ແນມໄປເບື້ອງນີ້ ເຈົ້າຊິເຫັນສາຍພູສາຍຜາລຽນໄປ. ຝັ່ງນີ້ເຈົ້າຊິເຫັນບໍລິເວນບັນຍາກາດຂອງຕົວເມືອງ, ພາບບັນຍາກາດຂອງຕົວເມືອງວັງວຽງ, ທົ່ວເມືອງວັງວຽງເລີຍ. ເບິ່ງພາບໄດ້ແບບພາໂນຣາມາເລີຍຢູ່ນີ້. ສວຍງາມອີ່ຫຼີ. ມີເຮືອນຊານບ້ານຊ່ອງປະສົມກັບທົ່ງນາ ປະສົມກັບຕົ້ນໄມ້ ເປັນພາບທີ່ສວຍງາມອີ່ຫຼີ. ເມືອງວັງວຽງ ເມືອງສວຍງາມ ເມືອງແຫ່ງການທ່ອງທ່ຽວ. ບ່ອນນີ້ຫັ້ນແມ່ນຫາກະເຮັດຂຶ້ນມາໃໝ່ ເປັນຈຸດຊົມວິວທີ່ງາມທີ່ສຸດແຫ່ງໜຶ່ງທີ່ຢູ່ໃນເມືອງວັງວຽງເລີຍ. ຖ້າໃຜມາວັງວຽງໄດ້ ຂ້ອຍແນະນຳ. ຊ່ວງນີ້ຫັ້ນແມ່ນເພິ່ນຈະໃຫ້ຂຶ້ນມາຟຣີ ຫາວັນທີ 31 ເດືອນ 7 ປີ 2026 ນີ້ ແລະ ຫຼັງຈາກນັ້ນໄປເພິ່ນກະຊິເລີ່ມເກັບຄ່າບໍລິການ. ຊ່ວງນີ້ແມ່ນມາຟຣີ ໃຜມາ ມາໄດ້ເດີ ມາຟຣີ ຂຶ້ນຟຣີນີ້ ເຈົ້າຊິໄດ້ເຫັນຕົວເມືອງ ວິວຕົວເມືອງຂອງເມືອງວັງວຽງແບບນີ້. ຖ້າວ່າເຈົ້າສັງເກດດີໆ ເຈົ້າຊິເຫັນສາຍພູນີ້ ອ້ອມຮອບເມືອງຕົວວຽງທັງໝົດ ອ້ອມຮອບຕົວເມືອງຂອງເມືອງວັງວຽງທັງໝົດເລີຍ. ເປັນເມືອງທີ່ສວຍງາມຂະໜາດ ມີສາຍນ້ຳຜ່າກາງຕົວເມືອງໄປ ເປັນແມ່ນ້ຳຊອງ. ແນມລົງໄປນີ້ ເຈົ້າຊິເຫັນທົ່ງນາ ເຮືອນຊານບ້ານຊ່ອງຂອງປະຊາຊົນ ປະສົມກັບຕົ້ນໄມ້ ມັນຊິເຮັດໃຫ້ເບິ່ງເປັນພາບທີ່ສວຍງາມຂະໜາດ. ເຈົ້າແນມຝັ່ງນີ້ກໍຄືກັນ ແນມແບບຊົມວິວໄດ້ແບບສຸດລູກຫູລູກຕາເລີຍ. ຖ້າວ່າໃຜຢາກເຫັນໝອກຫັ້ນ ແນະນຳໃຫ້ມາຕອນເຊົ້າ. ຕອນນີ້ຂ້ອຍຂຶ້ນມາຫັ້ນປະມານ 9 ໂມງຫາ 10 ໂມງແລ້ວ ແຕ່ກໍຍັງມີໝອກຢູ່ ແຕ່ໝອກຫັ້ນລອຍໂຕຂຶ້ນສູງແລ້ວພຸ້ນ ເຫັນບໍ່? ມັນຈະຢູ່ຈອມຜາໂຕນັ້ນ ຈະຍັງມີໝອກຢູ່. ແລ້ວຖ້າເຈົ້າຫຼຽວໄປທາງນີ້ ເຈົ້າຊິສັງເກດເຫັນໝອກຢູ່ບໍລິເວນຈອມພູທີ່ແນມໄປໄກໆພຸ້ນ ຈະຍັງມີໝອກ. ຕອນນີ້ໝອກແມ່ນລອຍໂຕຂຶ້ນສູງລະ. ຂຶ້ນມານີ້ຫັ້ນແມ່ນໃຊ້ເວລາຍ່າງຢູ່ປະມານ 30 ນາທີ ໄລຍະທາງປະມານກິໂລກວ່າໆນີ້ແຫຼະ. ເຈົ້າແນມຝັ່ງນີ້ ເຈົ້າຊິເຫັນຜາລຽງລາຍກັນ ສະຫຼັບຊັບຊ້ອນໄປ ເປັນສາຍພູທີ່ສວຍງາມເລີຍ. ອາກາດຢູ່ເທິງນີ້ໂຄດເຢັນ. ຂ້ອຍຍ່າງມາຫັ້ນ ຫຼິ້ນເອົາຫອບ ຫຼິ້ນເອົາເຫື່ອແຕກຄືກັນ ແຕ່ມາຮອດນີ້ກະຫາຍເມື່ອຍເລີຍ. ຕອນນີ້ຄວາມເມື່ອຍໄດ້ຫາຍໄປເບິດລະ. ອາກາດເຢັນຂະໜາດ ລົມພັດມາ. ຖ້າເຈົ້າຢູ່ເທິງພຸ້ນ ຢູ່ເທິງພຸ້ນນະ ເຈົ້າຖ່າຍຮູບແຕ່ມຸມນັ້ນມານະ ເຈົ້າຊິເຫັນທຸງລາວນີ້ສະບັດຜິ້ວໄຫວຢູ່ຕາມສາຍລົມເລີຍ ເຫັນບໍ່? ນີ້ ຖ້າເຈົ້າຢູ່ເທິງພຸ້ນ ເຈົ້າຖ່າຍຮູບລົງມາຫັ້ນ ມັນຊິເປັນພາບທີ່ສວຍງາມ ມີແບັກກຣາວເປັນທຸງລາວ ພ້ອມກັບພາບຕົວເມືອງຂອງເມືອງວັງວຽງ ຄືທີ່ຢູ່ທາງຫຼັງຂ້ອຍນີ້ເລີຍ ເຫັນບໍ່? ເປັນພາບທີ່ສວຍງາມອີ່ຫຼີ. ຂ້ອຍເຊື່ອເລີຍວ່າມຸມນີ້ບໍ່ມີໃຜເຄີຍເຫັນມາກ່ອນ. ຂ້ອຍຄິດວ່າຂ້ອຍໜ້າຈະເປັນຄົນແລກໆເລີຍທີ່ໄດ້ມາຈຸດຊົມວິວໂຕນີ້. ສຳລັບໃຜຢາກມາເດີ ສະຖານທີ່ແຫ່ງນີ້ແມ່ນຕັ້ງຢູ່ສະຖານທີ່ທ່ອງທ່ຽວຂົວສີຟ້າ ທີ່ມີຖ້ຳນາງຟ້າ ແລ້ວກະຖ້ຳນອນ. ຢູ່ໃນສະຖານທີ່ແຫ່ງນີ້ຫັ້ນມີກິດຈະກຳຫຼາຍຢ່າງໃຫ້ເຮັດຢູ່. ເຈົ້າມາຫຼິ້ນຢູ່ນີ້ໝົດມື້ ເຈົ້າກະຢູ່ນີ້ໝົດມື້ໄດ້ເລີຍ. ມີທັງຮ້ານອາຫານ ມີທັງຄາເຟພ້ອມ ກາເຟກິນໄດ້ ແລ້ວກະມີຂີ່ສະລິງ ມີເຂົ້າຖ້ຳ ແລ້ວກະມີພາຍເຮືອຄາຍັກອີກ. ໄຮໄລສຸດກໍຄືຂີ່ສະລິງ ເປັນກິດຈະກຳທີ່ຕື່ນເຕັ້ນທີ່ສຸດເລີຍ. ຂ້ອຍກໍຍັງບໍ່ເຄີຍລອງ. ດຽວຫຼັງຈາກທີ່ລົງໄປນີ້ ຂ້ອຍຈະລອງ. ທາງຍ່າງຂຶ້ນມາຫັ້ນແມ່ນ ຂ້ອຍບອກເລີຍວ່າສະດວກສະບາຍ ເພາະວ່າເຂົາເຈົ້າເຮັດຂັ້ນໄດຂຶ້ນມາໃຫ້ໝົດ ແລ້ວກະເຮັດເປັນຮາວຈັບແບບນີ້ນະ. ເປັນຮາວຈັບຂຶ້ນມາຕະຫຼອດທາງເລີຍ. ເຖິງແມ່ນວ່າທາງມັນອາດຈະສູງແດ່ ອາດຈະຊັນແດ່ ແຕ່ວ່າມັນສະບາຍ ກໍຄືມັນເປັນພັກຂັ້ນໄດຂຶ້ນມາໃຫ້ທັງໝົດເລີຍ ເປັນທາງ ເຮັດທາງມາຈົນຮອດບ່ອນຈຸດຊົມວິວແບບນີ້ເລີຍ. ເຮົາຈະບໍ່ໄດ້ຍ່າງໄຕ່ຜາໄຕ່ຫີນເອງ ຈະເປັນຂັ້ນໄດຂຶ້ນມາທັງໝົດ ແລ້ວກໍມີລາວຈັບໃຫ້ສະດວກສະບາຍ. ເດັກນ້ອຍຜູ້ໃຫຍ່ມາໄດ້ ມາໄດ້ທຸກເພດທຸກໄວ. ຖືວ່າເປັນການຍ່າງອອກກຳລັງກາຍໃນໂຕ ແລ້ວກະພ້ອມກັບມາຮອດຈຸດໝາຍປາຍທາງ ກໍຄືເຮົາຊິໄດ້ຊົມວິວທີ່ງາມໆແບບນີ້ຂອງຕົວເມືອງວັງວຽງ. ເອົາຄວາມຈິງ ວິວແບບນີ້ກໍຫາຍາກຄືກັນໃດ໋. ຖ້າເຮົາບໍ່ເບິ່ງຈາກມຸມນີ້ໄປ ເຮົາກໍຊິບໍ່ເຫັນວິວແບບນີ້. ບໍ່ຮູ້ວ່າຢູ່ໃນກ້ອງຊິເຫັນບໍ່? ຢູ່ທາງລຸ່ມກະຊິມີນັກທ່ອງທ່ຽວທັງພາຍໃນ ແລະກະຕ່າງປະເທດ ເຂົາເຈົ້າກະພວມຫຼິ້ນສະລິງ ຂີ່ສະລິງຢູ່. ສຳລັບບ່ອນທີ່ຂ້ອຍຢືນຢູ່ນີ້ ມັນຈະຍື່ນອອກມາຈາກໜ້າຜາໜ້ອຍໜຶ່ງ ແຕ່ວ່າບໍ່ຕ້ອງເປັນຫ່ວງເດີ້ ເພາະວ່າເພິ່ນເຮັດແໜ້ນໜາ ມາດຕະຖານດີ. ມີພຽງແຕ່ເຮົາແນມລົງໄປນີ້ ກະເຮັດໃຫ້ຂາສັ່ນໄດ້ຄືກັນ ແລະ ໃນອະນາຄົດ ສັງເກດເຫັນບໍ່ ຈອມພູເທິງພຸ້ນ ໃນອະນາຄົດແມ່ນເພິ່ນຈະເຮັດສະລິງຂຶ້ນໄປທາງເທິງ ແລ້ວກະຂີ່ລົງມາ ກະຖືວ່າເປັນກິດຈະກຳທີ່ໂລດໂຜນຢ່າງໜຶ່ງເດ້ ຖ້າວ່າເປັນໄປໄດ້ ເຮັດຢູ່ເທິງພູແບບນັ້ນ. ໃນອະນາຄົດບ່ອນນີ້ຫັ້ນແມ່ນຈະເປັນທັງບ່ອນພັກພ້ອມ ເປັນທັງບ່ອນກາງເຕັນ ສາມາດມານອນໄດ້ໃນອະນາຄົດ ອັນໃກ້ນີ້ແຫຼະ ໄວໆນີ້ແມ່ນເພິ່ນຈະກຳລັງເຮັດຢູ່ຕອນນີ້. ຍ້ຳອີກບາດໜຶ່ງ ຖ້າວ່າໃຜຈະມາ ຊ່ວງນີ້ແມ່ນຂຶ້ນຟຣີ ຕັ້ງແຕ່ມື້ນີ້ຈົນໄປຮອດທ້າຍເດືອນ 7 ຄືວັນທີ 31 ເດືອນ 7 ເລີຍ ແມ່ນຂຶ້ນຟຣີ ສຳລັບໃຜຈະມາເດີ້ ຂຶ້ນຟຣີ. ແລ້ວກະເປີດໃຫ້ບໍລິການຕະຫຼອດແຕ່ເຊົ້າຮອດແລງເລີຍ ມາຕອນໃດກະໄດ້ ສະດວກຕອນໃດກະຂຶ້ນຕອນນັ້ນ. ມານີ້ກະຂີ່ສະລິງແລ້ວ ແລ້ວຈັ່ງຂຶ້ນ ຫຼືວ່າເຂົ້າຖ້ຳກິນເຂົ້າອີ່ຫຍັງແລ້ວ ແລ້ວຈັ່ງຂຶ້ນກະໄດ້ ຫຼືວ່າຂຶ້ນແລ້ວ ແລ້ວກະລົງໄປເຮັດກິດຈະກຳຕ່າງໆຢູ່ລຸ່ມກະໄດ້. ແລ້ວກະລ່ອງເຮືອຄາຍັກອີ່ຫຍັງກະມີຄົບຈົບເລີຍຢູ່ນີ້. ມາຫຼິ້ນຢູ່ນີ້ບ່ອນດຽວຄົບຈົບໝົດມື້ ແມ່ນເຈົ້າສະບາຍໆເລີຍ ບໍ່ຕ້ອງໄປໃສໃຫ້ມັນຫຍຸ້ງຍາກ ບໍ່ຕ້ອງໄປຊອກກິດຈະກຳຢ່າງອື່ນ ບ່ອນອື່ນໃຫ້ມັນຫຍຸ້ງຍາກເລີຍ. ມາບ່ອນນີ້ບ່ອນດຽວຄືຈົບເລີຍ. ຕອນນີ້ຂ້ອຍຂຶ້ນມາຫັ້ນປະມານ 9 ໂມງຫາ 10 ໂມງແລ້ວ ແຕ່ກໍຍັງມີໝອກຢູ່ ແຕ່ໝອກຫັ້ນລອຍໂຕຂຶ້ນສູງແລ້ວພຸ້ນ ເຫັນບໍ່? ມັນຈະຢູ່ຈອມຜາໂຕນັ້ນ. ແມ່ນ ມຸມນີ້ກໍງາມ. ມີຄົບນ້ຳມັນ ເອີ ໂອເຄ ຟິວ ເອີ. ມາຮອດແລ້ວ ຈຸດຊົມວິວ. ຕົ້ນເສີມບາລະມີຫວາ? ຫຼາຍພັນປີແລ້ວ. ຕົ້ນໄມ້ຄືຕົ້ນພ້າວຫັ້ນບໍ່? ມີຕົ້ນດຽວຫວາ? ສຳພາດຈັ່ງບໍ່ອັນນັ້ນ ສຽງສັ່ນເລີຍເນາະ. ແມ່ນ. ເມື່ອຍສຽງສັ່ນເລີຍ. ແມ່ນ. ໄດ້ນະ ຍອກເສັ້ນໜ້າຜາ ມັນຕ້ອງເຮັດ ເປັນວິດີໂອ ເບິ່ງແປັບໜຶ່ງ. ຢູ່ເທິງພຸ້ນນະ ເຈົ້າຖ່າຍຮູບແຕ່ມຸມນັ້ນມານະ ເຈົ້າຊິເຫັນທຸງລາວນີ້ສະບັດຜິວໄຫວຢູ່ຕາມສາຍລົມເລີຍ ເຫັນບໍ່? ນີ້ ຖ້າເຈົ້າຢູ່ເທິງພຸ້ນ ເຈົ້າຖ່າຍຮູບລົງມາຫັ້ນ ມັນຊິເປັນພາບທີ່ສວຍງາມ ມີແບັກກຣາວເປັນທຸງລາວ.